ສະບາຍດີພີ່ນ້ອງເບິດທຸກຄົນ, ຫວັງວ່າພີ່ນ້ອງທຸກຄົນຈະສະບາຍດີ. ແລະ ໃນມື້ນີ້ເນາະພີ່ນ້ອງ, ເຮົາຢູ່ຕໍ່ໃນພະຄຳກິດຈະການບົດທີ 7 ຂໍ້ທີ 54 ຫາຂໍ້ທີ 59 ແລະ ກິດຈະການບົດທີ 8 ຂໍ້ທີ 1 ຫາຂໍ້ທີ 3 ເຊິ່ງວ່າເຮົາຈະຕໍ່ຈາກມື້ວານ ຈາກທີ່ອ້າຍບີ້ເນາະ ເປັນຄົນທີ່ແບ່ງປັນກ່ຽວກັບການທີ່ວ່າສະເຕຟາໂນໄດ້ປະກາດ ຫຼືວ່າໄດ້ເວົ້າເຖິງຖ້ອຍຄຳຂອງພະເຈົ້າຕັ້ງແຕ່ສະໄໝອາບຣາຮຳເປັນຕົ້ນມາ. ແລະ ໃນບັດນີ້ເນາະ ໃນມື້ນີ້ແມ່ນຫົວຂໍ້ຂອງເຮົາແມ່ນຈະເວົ້າກ່ຽວກັບການທີ່ຖືກຂົ່ມເຫງ, ການຂົ່ມເຫງໄດ້ເລີ່ມຕົ້ນຂຶ້ນ. ເຊິ່ງກ່ອນທີ່ເຮົາຈະໄປຟັງຖ້ອຍຄຳຂອງພະເຈົ້າເນາະ, ເຮົາຮ່ວມໃຈກັນອະທິຖານ. ພະເຈົ້າພະບິດາເຈົ້າຂ້າ, ພວກລູກຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າໃນມື້ນີ້. ຂໍພະອົງທີ່ຈະເປັນຄົນທີ່ເປີດຕາໃຈໃຫ້ພວກລູກໄດ້ເຫັນດ້ວຍວ່າການຂົ່ມເຫງ ນະຕອນນີ້ທີ່ພວກລູກພົບເຈີແມ່ນບໍ່ໄດ້ເປັນເລື່ອງທີ່ໃໝ່, ແຕ່ວ່າເປັນເລື່ອງທີ່ເກີດຂຶ້ນມາກ່ອນແລ້ວ. ພະເຈົ້າອະທິຖານທີ່ຂໍພວກລູກທີ່ຈະບໍ່ລະອາຍໃນຂ່າວປະເສີດ ຫຼືແມ້ແຕ່ຄວາມຈິງ, ເຖິງແມ້ວ່າພວກລູກຈະພົບເຈີກັບການຂົ່ມເຫງກໍແລ້ວແຕ່, ແຕ່ໃຫ້ພວກລູກມີຫົວໃຈໃນການທີ່ຈະປະກາດຖ້ອຍຄຳຂອງພະເຈົ້າຢູ່ສະເໝີ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ. ເຊິ່ງວ່າພີ່ນ້ອງ, ຂ້າພະເຈົ້າອະທິຖານ ແລະ ຫວັງວ່າຫຼັງຈາກທີ່ເຮົາຟັງຖ້ອຍຄຳໃນມື້ນີ້ແລ້ວ, ຫົວໃຈຂອງເຮົາໃນການທີ່ຈະສືບຕໍ່ໃນການທີ່ຈະປະກາດຂ່າວປະເສີດ, ເຖິງແມ້ວ່າເຮົາຈະພົບກັບຄວາມຫຍຸ້ງຍາກ, ເຖິງແມ້ວ່າເຮົາຈະພົບກັບການຂົ່ມເຫງ. ແລະ ຄວາມຈິງຫົວຂໍ້ໃນມື້ນີ້ບໍ່ໄດ້ເປັນຫົວຂໍ້ທີ່ໃໝ່ເລີຍ, ແຕ່ວ່າພີ່ນ້ອງອາດຈະເຄີຍໄດ້ຍິນມາກ່ອນລະເລື່ອງການຂົ່ມເຫງ. ແຕ່ຂ້າພະເຈົ້າຫວັງວ່າມື້ນີ້ຈະຢ້ຳເຕືອນເຮົາອີກຮອບໜຶ່ງວ່າການທີ່ເຮົາຖືກຂົ່ມເຫງນີ້ມັນມີຈຸດປະສົງ ແລະ ນັ້ນກໍຄືການທີ່ເຮົາຈະສືບຕໍ່ປະກາດຂ່າວປະເສີດຂອງອົງພະຜູ້ເປັນເຈົ້າ ກໍຄືພະເຢຊູຄຣິດເຈົ້າ. ເຊິ່ງວ່າຢູ່ໃນກິດຈະການບົດທີ 7 ນີ້ເນາະພີ່ນ້ອງ, ເປັນການທີ່ເລີ່ມຕົ້ນການຂົ່ມເຫງຂອງຄຣິສຕະຈັກເລີຍກໍວ່າໄດ້ ໃນບົດທີ 7 ກັບຂໍ້ທີ 8. ໃນບົດທີ 8 ເນາະ ເປັນການເລີ່ມຕົ້ນທີ່ຄຣິສຕະຈັກໄດ້ຖືກຂົ່ມເຫງ ແລະ ຫຼັງຈາກນັ້ນຜູ້ຄົນກໍໄດ້ມີການແຍກຍ້າຍອອກໄປ ແລະ ເຮັດໃຫ້ຂ່າວປະເສີດອອກໄປ. ພີ່ນ້ອງຈະໄດ້ຍິນອີກໃນມື້ອື່ນເນາະ, ແຕ່ວ່າໃນມື້ນີ້ແມ່ນພີ່ນ້ອງຈະເຫັນວ່າການທີ່ຂົ່ມເຫງທີ່ສະເຕຟາໂນໄດ້ຖືກນັ້ນຮຸນແຮງຫຼາຍສ່ຳໃດ. ຂ້າພະເຈົ້າຈະອ່ານຂໍ້ທີ 54 ຫາຂໍ້ທີ 59. ເມື່ອສະມາຊິກສະພາສູງສຸດໄດ້ຍິນສະເຕຟາໂນກ່າວຖ້ອຍຄຳເຫຼົ່ານີ້, ພວກເຂົາກໍໂມໂຫເຕັມທີ່ ແລະ ຂົບແຂ້ວຂ້ຽວຟັນໃສ່ສະເຕຟາໂນດ້ວຍຄວາມເຈັບແຄ້ນແໜ້ນໃຈ. ແຕ່ສະເຕຟາໂນຜູ້ທີ່ເຕັມໄປດ້ວຍພະວິນຍານບໍລິສຸດເຈົ້າ ກໍເງີຍໜ້າຂຶ້ນສູ່ສະຫວັນ ແລະ ເຫັນສະຫງ່າລາສີຂອງພະເຈົ້າ ແລະ ເຫັນພະເຢຊູເຈົ້າກຳລັງຢືນຢູ່ທີ່ກ້ຳຂວາຂອງພະເຈົ້າ. ສະເຕຟາໂນກ່າວວ່າ, ເບິ່ງແມ້, ຂ້າພະເຈົ້າເຫັນຟ້າສະຫວັນໄຂອອກ ແລະ ເຫັນບຸດມະນຸດກຳລັງຢືນຢູ່ທີ່ກ້ຳຂວາຂອງມືພະເຈົ້າ. ໃນຂະນະນັ້ນ, ບັນດາສະມາຊິກສະພາສູງສຸດໄດ້ຮ້ອງຂຶ້ນພ້ອມທັງເອົາມືອັດຫູຂອງຕົນໄວ້ ແລ້ວຕ່າງກໍລຸບໃສ່ສະເຕຟາໂນທັນທີ. ພວກເຂົາຊຸກສະເຕຟາໂນອອກໄປນອກເມືອງ ແລະ ແກວ່ງກ້ອນຫີນໃສ່ຄົນທັງຫຼາຍທີ່ເປັນພະຍານ ໄດ້ແກ້ເສື້ອຊັ້ນນອກຂອງຕົນອອກ ໄວ້ໃກ້ຕີນຊາຍໜຸ່ມຄົນໜຶ່ງຊື່ວ່າໂຊໂລ. ພວກເຂົາພາກັນສືບຕໍ່ແກວ່ງກ້ອນຫີນໃສ່ສະເຕຟາໂນ ຂະນະເພິ່ນກຳລັງພາວະນາອະທິຖານ, ຂ້າແດ່ພະເຢຊູເຈົ້າ, ຂໍໂຜດຮັບເອົາຈິດວິນຍານຂອງຂ້ານ້ອຍໄວ້ດ້ວຍເຖີດ. ເຊິ່ງເຮົາຈະເຫັນວ່າການຂົ່ມເຫງທີ່ມາເຖິງສະເຕຟາໂນນັ້ນຮຸນແຮງຫຼາຍສ່ຳໃດ. ເຊິ່ງວ່າຖ້າເຮົາກັບໄປອ່ານໃນຕັ້ງແຕ່ຂໍ້ທີ 1 ເປັນຕົ້ນມາເນາະ, ສະເຕຟາໂນໄດ້ເວົ້າເຖິງເຊື້ອສາຍຂອງອາບຣາຮຳ, ເຊິ່ງວ່າທຸກອັນແມ່ນສະເຕຟາໂນໄດ້ເວົ້າ ແມ່ນໄດ້ກ່າວໃນພັນທະສັນຍາເດີມເນາະ, ເຊິ່ງວ່າເປັນເຫດການຕ່າງໆທີ່ບໍ່ມີການຜິດພ້ຽນເລີຍ, ເຊິ່ງສະເຕຟາໂນຮູ້ວ່າລາວກຳລັງເວົ້າຫຍັງຢູ່. ລາວໄດ້ເວົ້າຕັ້ງແຕ່ອາບຣາຮຳຈົນມາເຖິງພະເຢຊູ ເພື່ອພິສູດວ່າພະເຢຊູແມ່ນເປັນຜູ້ທີ່ເຕີມເຕັມພັນທະສັນຍາ. ແລະ ໃນຂໍ້ທີ 51 ເຮົາຈະເຫັນວ່າລາວໄດ້ເວົ້າວ່າ ພວກເຈົ້າຊ່າງດື້ດ້ານແທ້ໜໍ, ໃຈຂອງພວກເຈົ້າຊ່າງຄືກັບໃຈຄົນທີ່ບໍ່ນັບຖືພະເຈົ້າ, ຫູຂອງພວກເຈົ້າ ຊ່າງໜັກຕໍ່ພະຄຳແທ້ໆ. ບັນດາພະບຸລຸດຂອງພວກເຈົ້າເປັນຢ່າງໃດ, ພວກເຈົ້າກໍເປັນຢ່າງນັ້ນ. ຄືເຈົ້າທັງຫຼາຍຂັດຂວາງພະວິນຍານບໍລິສຸດເຈົ້າຢູ່ສະເໝີ. ມີຜູ້ທຳນວຍຄົນໃດແດ່ທີ່ບັນພະບຸລຸດຂອງເຈົ້າບໍ່ໄດ້ຂົ່ມເຫງ? ພວກເຂົາໄດ້ຂ້າຄົນທີ່ນຳຖ້ອຍຄຳຂອງພະເຈົ້າມາໃຫ້, ຄືຄົນທີ່ໄດ້ປະກາດລ່ວງໜ້າ ພະຜູ້ຮັບໃຊ້ອົງຊອບທຳຈະມາ. ບັດນີ້ເຈົ້າທັງຫຼາຍໄດ້ເປັນຜູ້ມອບພະອົງໄວ້ ແລະ ສັງຫານພະອົງເສຍ. ເຈົ້າທັງຫຼາຍເປັນຜູ້ໄດ້ຮັບກົດບັນຍັດຂອງພະເຈົ້າຈາກເທວະດາ, ແຕ່ພວກເຈົ້າບໍ່ໄດ້ເຊື່ອຟັງຕາມກົດບັນຍັດນັ້ນເລີຍ. ເມື່ອສະເຕຟາໂນໄດ້ກ່າວສິ່ງນີ້, ເຮັດໃຫ້ພວກເຂົາໄດ້ເຈັບໃຈຫຼາຍ ແລະ ເຮັດໃຫ້ພວກເຂົາບໍ່ມັກຖ້ອຍຄຳທີ່ສະເຕຟາໂນໄດ້ເວົ້າ, ເຮັດໃຫ້ພວກເຂົາສາມາດທົນຟັງບໍ່ໄດ້. ກໍຄືເຮົາຈະເຫັນເນາະ ໃນຂໍ້ 54 ໄດ້ເວົ້າວ່າ ເມື່ອພວກເຂົາໄດ້ຟັງຖ້ອຍຄຳເຫຼົ່ານີ້, ພວກເຂົາກໍໂມໂຫເຕັມທີ່ ແລະ ຂົບຂ້ຽວຟັນໃສ່ສະເຕຟາໂນດ້ວຍຄວາມເຈັບແຄ້ນແໜ້ນໃຈ. ເຊິ່ງວ່ານີ້ເປັນຄວາມຈິງພີ່ນ້ອງ, ເມື່ອເຮົາເວົ້າຄວາມຈິງ, ຄົນສ່ວນໜ້ອຍທີ່ຈະມັກ ແລະ ມີຄົນທີ່ບໍ່ເຫັນດີພ້ອມກັບເຮົາ. ເຮົາອາດຈະພົບກັບການຂົ່ມເຫງຍ້ອນເຮົາເວົ້າຄວາມຈິງ, ອາດຈະເປັນທາງດ້ານຄຳເວົ້າ ຫຼື ການກະທຳຂອງພວກເຮົາ. ເຊິ່ງສະເຕຟາໂນລາວຖືກຂວ້າງກ້ອນຫີນໃຫ້ຕາຍຍ້ອນລາວເວົ້າຄວາມຈິງ. ແລະ ພີ່ນ້ອງເດ, ເມື່ອພີ່ນ້ອງໄດ້ຟັງໃນພະຄຳໃນມື້ນີ້, ພີ່ນ້ອງເລືອກຫຍັງລະຫວ່າງການທີ່ເຮົາເວົ້າຄວາມຈິງ ແຕ່ຄົນຟັງບໍ່ມັກ ຫຼື ເຮົາຈະເລືອກເວົ້າສິ່ງທີ່ຄົນຟັງມັກ ແຕ່ນັ້ນບໍ່ແມ່ນຖ້ອຍຄຳຂອງອົງພະຜູ້ເປັນເຈົ້າ? ຂ້າພະເຈົ້າອະທິຖານ ແລະ ຫວັງວ່າພີ່ນ້ອງທຸກຄົນ, ລວມເຖິງໂຕຂ້າພະເຈົ້ານຳເຊັ່ນດຽວກັນ, ໃນການທີ່ຈະເລືອກເວົ້າຖ້ອຍຄຳຂອງອົງພະຜູ້ເປັນເຈົ້າ, ເຖິງແມ້ວ່າຄົນຈະບໍ່ມັກ. ແລະ ຈິນຕະນາການເບິ່ງວ່າ, ຖ້າມື້ໜຶ່ງເຮົາປະກາດຖ້ອຍຄຳຂອງອົງພະຜູ້ເປັນເຈົ້າ ທີ່ເຮົາບອກວ່າເຮົາທຸກຄົນເປັນຄົນບາບ ແລະ ເຮົາຕ້ອງການພະຄຸນຂອງພະເຈົ້າ, ອາດຈະມີຫຼາຍຄົນທີ່ບໍ່ເຫັນດີກັບເຮົາ, ອາດຈະມີຫຼາຍຄົນທີ່ເວົ້າສຽດສີໃສ່ເຮົາ ຫຼື ອາດຈະມີຫຼາຍຄົນທີ່ເວົ້າດູໝິ່ນພະຄຳຂອງອົງພະຜູ້ເປັນເຈົ້າ. ແຕ່ທ້າຍທີ່ສຸດ, ນັ້ນຄືຄວາມຈິງຂອງອົງພະຜູ້ເປັນເຈົ້າທີ່ບອກວ່າເຮົາເປັນຄົນບາບ ແລະ ເຮົາຕ້ອງການພະຄຸນຂອງອົງພະຜູ້ເປັນເຈົ້າ. ເຮົາຕ້ອງການການຄືນດີກັບພະບິດາໂດຍຜ່ານທາງພະຄຣິດ. ແລະ ມີຫຼາຍຄວາມຈິງໃນພະຄຳພີທີ່ເຮົາຍັງຕ້ອງໄດ້ຍິນ ແລະ ພີ່ນ້ອງຄົນອື່ນໆ ຫຼື ແມ້ແຕ່ຄົນທີ່ຢູ່ທາງນອກຕ້ອງໄດ້ຍິນ, ເຖິງແມ້ວ່າເມື່ອເວລາທີ່ເຮົາປະກາດໄປແລ້ວ, ພວກເຂົາອາດຈະບໍ່ມັກກໍແລ້ວແຕ່, ເພາະການຕີສອນຂອງພະເຈົ້າບໍ່ໄດ້ເປັນສິ່ງທີ່ງ່າຍສຳລັບເຮົາ, ເພາະວ່າມັນເຈັບເນາະ, ເພາະວ່ານັ້ນເປັນຄວາມຈິງ ແລະ ເຮົາຮູ້ວ່າເຮົາເປັນຄົນບາບຫຼາຍສ່ຳໃດ ທີ່ເຮົາຕ້ອງການພະຄຸນຂອງພະເຈົ້າ. ນັ້ນເຮັດໃຫ້ມີຫຼາຍຄົນທີ່ຢູ່ທາງນອກອາດຈະບໍ່ມັກໃນຖ້ອຍຄຳຂອງພະຜູ້ເປັນເຈົ້າ. ຢ່າງໃດກໍຕາມ, ໃນການທີ່ເຮົາພົບເຈີກັບການຂົ່ມເຫງເນາະ, ພະຄຸນກໍຍັງຢູ່ບ່ອນນັ້ນ. ເຮົາອ່ານຂໍ້ທີ 55 ແຕ່ສະເຕຟາໂນ ຜູ້ທີ່ເຕັມໄປດ້ວຍພະວິນຍານບໍລິສຸດເຈົ້າ ກໍເງີຍໜ້າຂຶ້ນສູ່ຟ້າສະຫວັນ ແລະ ເຫັນສະຫງ່າລາສີຂອງພະຜູ້ເປັນເຈົ້າ ແລະ ເຫັນພະເຢຊູເຈົ້າກຳລັງຢືນຢູ່ກ້ຳຂວາຂອງພະເຈົ້າ. ອັນນີ້ເປັນສິ່ງທີ່ໄດ້ໃຫ້ກຳລັງໃຈເຮົາ ແລະ ເປັນສິ່ງທີ່ຢືນຢັນເຮົາວ່າ ການທີ່ເຮົາຖືກຂົ່ມເຫງແມ່ນຍ້ອນຫຍັງ ແລະ ຍ້ອນໃຜ? ນັ້ນກໍຄື ຍ້ອນພະນາມຂອງພະເຢຊູຄຣິດຈະໄດ້ເປັນທີ່ຍົກຍ້ອງ ແລະ ເຄົາລົບບູຊາ ຍ້ອນນາມຊື່ຂອງພະອົງ ແລະ ການທີ່ເຮົາປະກາດຂ່າວປະເສີດ ຍ້ອນວ່າເຮົາເຫັນສະຫງ່າລາສີຂອງພະຜູ້ເປັນເຈົ້າ, ເຮົາໄດ້ມີປະສົບການກັບຄວາມຮັກຂອງພະເຢຊູຄຣິດເຈົ້າແລ້ວ, ເຮົາຈຶ່ງໄດ້ອອກໄປປະກາດຂ່າວປະເສີດ. ແລະ ໃນຂໍ້ທີເທົ່າໃດ? 58 ເນາະ, ເຮົາເຫັນວ່າມີຄົນໜຶ່ງທີ່ຊື່ວ່າໂຊໂລ ແລະ ເຮົາກ້າວມາບົດທີ 8 ກັນເລີຍ, ກໍຄືຂໍ້ທີ 1 ຫາຂໍ້ທີ 3. ເຮົາຈະເຫັນວ່າໂຊໂລກໍເຫັນພ້ອມກັບການຂ້າສະເຕຟາໂນ. ໃນວັນນັ້ນເອງໄດ້ເກີດມີການຂົ່ມເຫງຢ່າງໜັກຕໍ່ຄຣິສຕະຈັກໃນນະຄອນເຢຣູຊາເລັມ. ພວກລູກສິດທັງໝົດເວັ້ນໄວ້ແຕ່ພວກອັກຄະສາວົກຕ່າງກໍໄດ້ກະຈັດກະຈາຍກັນອອກໄປທົ່ວແຂວງຢູດາຍ ແລະ ສະມາເຣຍ. ອັນນີ້ຈະເປັນການທີ່ວ່າ ມື້ອື່ນເນາະ ເຮົາຈະໄດ້ຮູ້ເພີ່ມຕື່ມກ່ຽວກັບການຂົ່ມເຫງທີ່ນຳພາເຮັດໃຫ້ການຂ່າວປະເສີດໄດ້ເປັນທີ່ຂະຫຍາຍ. ແຕ່ວ່າໃນມື້ນີ້ຂ້າພະເຈົ້າຢາກເນັ້ນຢ້ຳກໍຄືໂຊໂລ. ເຮົາຈະເຫັນວ່າລາວເປັນໜຶ່ງໃນຄົນທີ່ຂົ່ມເຫງຄຣິສຕະຈັກ, ແຕ່ນີ້ເປັນກຳລັງໃຈທີ່ດີໃຫ້ກັບເຮົາ ວ່າຄົນທີ່ເຫັນພ້ອມກັບການຂົ່ມເຫງຄຣິສຕະຈັກ, ມື້ໜຶ່ງເມື່ອລາວໄດ້ພົບ ກັບພະເຈົ້າພະຄຣິດເປັນທີ່ສ່ວນໂຕ. ລາວເປັນຄົນທີ່ເສຍສະຫຼະຊີວິດຂອງລາວ, ເປັນຄົນທີ່ມອບຊີວິດຂອງລາວໃຫ້ກັບພະຄຣິດ ແລະ ຍອມຕາຍເພື່ອຂ່າວປະເສີດ ແລະ ເຮັດໃຫ້ຂ່າວປະເສີດໄດ້ອອກໄປ, ບໍ່ໄດ້ແມ່ນແຕ່ຄົນຢິວ, ແຕ່ວ່າເປັນຄົນຕ່າງຊາດເຊັ່ນດຽວກັນ. ແລະ ພີ່ນ້ອງ, ນະຕອນນີ້ອາດຈະມີຄົນທີ່ ເວລາທີ່ເຮົາປະກາດຂ່າວປະເສີດ ຫຼື ເວົ້າເລື່ອງລາວຂອງພະເຈົ້າໃຫ້ຟັງ ຫຼື ແມ້ແຕ່ຮູ້ວ່າເຮົາເປັນຄຣິສຕຽນ, ເຮົາອາດຈະຖືກຂົ່ມເຫງ, ອາດຈະມີຄົນທີ່ເຍາະເຍີ້ຍ, ອາດຈະມີຄົນທີ່ບໍ່ເຫັນດີ, ບໍ່ວ່າອາດຈະເປັນຄອບຄົວຂອງເຮົາ, ພີ່ນ້ອງຂອງເຮົາ, ໂຮງຮຽນຂອງເຮົາ, ໝູ່ຄູ່ຂອງເຮົາ, ໝູ່ຮ່ວມຫ້ອງຂອງເຮົາ, ໝູ່ເຮັດວຽກຂອງເຮົາ, ຫຼື ແມ້ແຕ່ລັດຖະບານ, ຫຼື ແມ້ແຕ່ຫຼາຍຄົນທີ່ຢູ່ທາງນອກ. ແຕ່ວ່າອັນໜຶ່ງທີ່ເຮົາໄວ້ວາງໃຈກໍຄືວ່າ ມື້ໜຶ່ງເມື່ອພວກເຂົາໄດ້ຍິນຂ່າວປະເສີດ, ໄດ້ສຳຜັດກັບຄວາມຮັກຂອງພະຜູ້ເປັນເຈົ້າແລ້ວ, ເຮົາຮູ້ວ່າມື້ນັ້ນຂ່າວປະເສີດຈະເປັນຄົນທີ່ປ່ຽນແປງພວກເຂົາ, ປ່ຽນແປງໃຈຂອງພວກເຂົາ ແລະ ພວກເຂົາຈະຮັກຄົນອື່ນ ແລະ ພວກເຂົາຈະເສຍສະຫຼະຊີວິດຂອງຕົວເອງ ຫຼື ແມ້ແຕ່ໃຊ້ຊີວິດຂອງຕົວເອງໃນການທີ່ຈະເປັນພະພອນ, ໃນການທີ່ຈະເປັນແສງສະຫວ່າງ ແລະ ໃນການທີ່ຈະເປັນຄວາມຮັກໃຫ້ກັບຄົນອື່ນ. ແລະ ພີ່ນ້ອງ, ຖ້າຫາກວ່າພີ່ນ້ອງກຳລັງທໍ້ຖອຍໃຈໃນການທີ່ຈະເວົ້າເລື່ອງລາວຂອງພະຜູ້ເປັນເຈົ້າໃຫ້ຄົນອື່ນຟັງ, ແລະ ຂ້າພະເຈົ້າອະທິຖານວ່າ ໃນມື້ນີ້ເຮົາເຫັນວ່າໃນຊີວິດຂອງສະເຕຟາໂນທີ່ລາວເສຍສະຫຼະຊີວິດຂອງລາວເພື່ອຖ້ອຍຄຳຂອງພະຜູ້ເປັນເຈົ້າ, ລວມເຖິງໂຊໂລທີ່ມື້ໜຶ່ງຖ້ອຍຄຳຂອງພະເຈົ້າຈະປ່ຽນແປງຊີວິດຂອງລາວ. ນັ້ນເປັນຄວາມຫວັງ ແລະ ນັ້ນເປັນກຳລັງໃຈໃຫ້ກັບເຮົາໃນການທີ່ເຮົາຈະບໍ່ຢຸດປະກາດຂ່າວປະເສີດ, ເພາະເຮົາຮູ້ວ່າການຂົ່ມເຫງມື້ໜຶ່ງຈະນຳພາມາສູ່ການປະກາດຖ້ອຍຄຳຂອງພະຜູ້ເປັນເຈົ້າ. ຮ່ວມໃຈກັນອະທິຖານ. ພະເຈົ້າ, ລູກຂອບຄຸນພະອົງສຳລັບຖ້ອຍຄຳໃນມື້ນີ້ທີ່ພະເຈົ້າໄດ້ໃຫ້ກັບພວກລູກ ແລະ ໃຫ້ພວກລູກໃນການທີ່ບໍ່ທໍ້ຖອຍໃຈໃນການທີ່ຈະປະກາດຂ່າວປະເສີດ ແລະ ລວມເຖິງພີ່ນ້ອງຂອງພວກລູກທຸກຄົນນະຕອນນີ້ທີ່ອາດຈະຮູ້ສຶກວ່າທໍ້ ຫຼື ຮູ້ສຶກວ່າບໍ່ມີກຳລັງໃຈໃນການທີ່ຈະເວົ້າຖ້ອຍຄຳຂອງພະຜູ້ເປັນເຈົ້າ ຫຼື ແມ້ແຕ່ອາດຈະຖືກຂົ່ມເຫງຢູ່ຕອນນີ້. ລູກອະທິຖານທີ່ພະເຈົ້າຈະເສີມກຳລັງພວກເຂົາ ແລະ ຢ່າໃຫ້ພວກລູກທຸກຄົນ, ພະເຈົ້າ, ໃນການທີ່ທໍ້ຖອຍໃຈ ຫຼື ແມ້ແຕ່ຢ່າໃຫ້ພວກລູກທຸກຄົນໃນການທີ່ຈະຢ້ານໃນການປະກາດຂ່າວປະເສີດ. ແຕ່ໃນຂະນະທີ່ພວກລູກປະກາດຂ່າວປະເສີດຢູ່ນັ້ນ, ຂໍພະອົງທີ່ຈະປົກປ້ອງພວກລູກທຸກຄົນໃຫ້ປອດໄພ, ລວມເຖິງຄອບຄົວຂອງພວກລູກດ້ວຍ, ລວມເຖິງທຸກສິ່ງທີ່ພວກລູກເຮັດ. ແຕ່ພວກລູກຮູ້ວ່າເມື່ອການຂົ່ມເຫງມາ, ພວກລູກບໍ່ຢ້ານ, ເພາະພວກລູກຮູ້ວ່າພະເຈົ້າຢູ່ກັບພວກລູກສະເໝີ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ.